ໂອ້ ເພື່ອຊິຍ່າງໄປຮອດກໍປະມານ 2-3 ຊົ່ວໂມງພຸ້ນແຫຼະ. ເອີ ເຈົ້າສາວ ຍ່າງເມື່ອຍໆແລ້ວບາດນີ້. ໂອ້ ປະມານ 10 ປາຍກວ່າຄົນເນາະ. ເຈົ້າບ່າວເມື່ອຍບໍ່ບາດນີ້? ເອົ້າ ເຈົ້າສາວບອກວ່າຍ່າງບໍ່ໄຫວ ໃຫ້ເຈົ້າບ່າວອຸ້ມ ຊິອຸ້ມບໍ່ບາດນີ້? ບໍ່ໄຫວແລ້ວເນາະ. ໂອ້ຍ ພຸ້ນ ເກືອບບໍ່ຮອດງານດອງມື້ນີ້ ເບິ່ງຫົນທາງເນາະ. ໂອ້ຍ ຄືລົດຈັກນີ້ອັດເບຣກບໍ່ຢູ່ ມັນໄຫຼລົງໄປເລີຍ. ເຮີ້ຍ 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 ໂອ້ ໄປແລ້ວ ໂອ້ ຄືເພິ່ນຈະໃຫ້ອັນ ຂາງົວເນາະ ຂາໜຶ່ງເນາະ ເພິ່ນຈະໃສ່ຈັກຈັ່ງຊີ້ແຫຼະເນາະ. ໂອ້ ເປີດໄດ້ໝົດມື້ເລີຍ ສຸດຍອດພີ່ນ້ອງ. ໂອ້ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກະມາພໍ້ກັບຊ່ອງຢູທູບ ບ່າວໄທບ້ານນອກ ຊົນເຜົ່າບຣູຄືເກົ່າເນາະພີ່ນ້ອງ. ມື້ນີ້ບ່າວໄທບ້ານນອກກະຢູ່ທີ່ໝູ່ບ້ານສະຕວບເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ ໝູ່ບ້ານທີ່ມີງານດອງມື້ວານນີ້ເນາະ ບ່າວໄທບ້ານນອກລົງຄລິບໄປລ່າສຸດເນາະ. ສະຫວັດດີທຸກຄົນເນາະທີ່ມາຮັບຊົມ ສະບາຍດີປີໃໝ່ ຂໍໃຫ້ທຸກຄົນເດີນທາງປອດໄພເດີ ທີ່ໄປທ່ຽວສົງການເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ທຸກຄົນເດີນທາງປອດໄພ ທ່ຽວໃຫ້ສະໜຸກເນາະ. ສຳລັບຜູ້ໃດທີ່ບໍ່ໄດ້ທ່ຽວສົງການເນາະ ມື້ນີ້ກະມາທ່ຽວນຳບ່າວໄທບ້ານນອກເດີ ມາເບິ່ງງານແຕ່ງງານດອງຢູ່ໃນເຂດຊົນນະບົດລາວເນາະ ທີ່ຢູ່ລຶກເນາະພີ່ນ້ອງເນາະ. ກະເພິ່ນກະຍ່າງໄປເນາະ ຜູ້ໃດມີລົດກະຂີ່ລົດຈັກໄປເນາະ ແຕ່ສ່ວນຫຼາຍເພິ່ນກະຍ່າງເອົານຳແດ່ເນາະ. ມື້ນີ້ຊິເປັນຈັ່ງໃດເນາະ ດຽວອັບເດດບັນຍາກາດສູ່ທຸກຄົນເບິ່ງນຳກັນເນາະ. ແຕ່ຕອນນີ້ເຂົາເຈົ້າຍ່າງກຳລັງໄປສົ່ງນາງແລ້ວເນາະ ຢູ່ບ້ານສະໜອຍ ເມືອງເຊໂປນ ແຂວງສະຫວັນນະເຂດເນາະ ໄປຫົນທາງນີ້ແຫຼະເນາະ ແຕ່ຂ້າມໄປພຸ້ນ ສາມສີ່ພູພຸ້ນເນາະ ຈັ່ງຊິຮອດໝູ່ບ້ານເຈົ້າສາວເອົາຜົວເນາະ. ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ ມື້ນີ້ເນາະ ດຽວເຮົາຂີ່ລົດຈັກນຳໄປເນາະ. ວ່າຊິໄປຫຼິ້ນສົງການ ກະຈັກໄປຫຼິ້ນຢູ່ທາງໃດພີ່ນ້ອງເອີຍເນາະ. ອາກາດໂຄດໜາວເນາະ ສົງການປີນີ້ພີ່ນ້ອງ ປານວ່າເຄົ້າດາວເດືອນ 12 ເນາະ. ໂອ້ຍ ພີ່ນ້ອງ ທາງກັບບ່າວໂກຍພາລຸຍເນາະ ສອງຄົນ ພາໄປເບິ່ງງານແຕ່ງຊົນນະບົດລາວ ຢູ່ໃນປ່າລຶກ ລຶກທີ່ສຸດແຫຼະເນາະ ລຶກຈົນວ່າບໍ່ເຫັນເລີຍແຫຼະພີ່ນ້ອງເນາະ. ນີ້ຫົນທາງເນາະ ໄປໝູ່ບ້ານສະໜອຍເນາະ ເຮົາໄປນີ້ແມ່ນໄປທາງລັດກໍວ່າໄດ້ເນາະ ອັນນີ້ເນາະ ເຮົາໄປທາງລັດແບບຕົງໄປຮອດໝູ່ບ້ານເພິ່ນເລີຍເນາະ. ແຕ່ວ່າເສັ້ນທາງນີ້ດຽວຈະບັນທຶກໃຫ້ເບິ່ງເນາະ. ຕອນນີ້ນະ ເຮົາກຳລັງເດີນທາງໄປເນາະ ແລ້ວກະນຳເຂົາເຈົ້າທີ່ໄປສົ່ງນາງແຕ່ເຊົ້ານີ້ ເພິ່ນອອກມາແຕ່ເຊົ້າເນາະ ເພາະວ່າເພິ່ນຍ່າງໄປເດ້ພີ່ນ້ອງເນາະ ປະມານ 10 ກວ່າຄົນ ເພາະວ່າຫົນທາງມັນໄກລະພີ່ນ້ອງເນາະ ແລ້ວກະຫົນທາງຍາກແດ່ເນາະ ແລ້ວກະຜູ້ໃດທີ່ມີລົດຈັກເຂົາກໍຂີ່ລົດຈັກໄປເນາະ ສຳລັບຄົນທີ່ບໍ່ມີກໍຄືຍ່າງເອົາເນາະ. ນີ້ ເພິ່ນຍ່າງມາຮອດພີ້ແລ້ວພີ່ນ້ອງເນາະ. ໂອ້ ນີ້ ຫຼັງຍ່າງໄປອີ່ຫຼີເດ້ເນາະ. ໂອ້ ຄັກແທ້ ນີ້ ໂອ້ ຄິດຊິບໍ່ທັນແລ້ວ. ໂອ້ ເພິ່ນຍ່າງໄປພຸ້ນ ເຈົ້າສາວເນາະ. ເອົ້າ ເຈົ້າບ່າວຍ່າງກ່ອນເລີຍບໍ່? ເຈົ້າບ່າວໄປກ່ອນເລີຍ. ອ້າວ ເຈົ້າສາວຍ່າງໄປ ບັດນີ້ບໍ່ໄດ້ຂີ່ລົດ. ສະບາຍດີຜູ້ສາວ. ໂອ້ຍ ມີແຕ່ຄົນງາມ ລົງ ນີ້ ເຈົ້າບ່າວຍ່າງໄປກ່ອນເນາະ ຍ່າງປະເຈົ້າສາວແລ້ວບັດນີ້. ໂອ້ ເຈົ້າບ່າວຍ່າງກ່ອນ. ໄກຈັກຫຼັກບ່າວ ໄປຮອດບ້ານນະ? ໄກດີ ນີ້ ພຸ້ນ ບ້ານເພິ່ນຢູ່ທາງພຸ້ນເດ້ພີ່ນ້ອງ ພຸ້ນ ຢູ່ທາງພູໜ້ອຍນັ້ນເນາະ. ໂອ້ ເຈົ້າບ່າວຍ່າງໄປກ່ອນແລ້ວບັດນີ້. ໂອ້ ເພື່ອຊິຍ່າງໄປຮອດກໍປະມານ 2-3 ຊົ່ວໂມງພຸ້ນແຫຼະ. ເອີ ເຈົ້າສາວຍ່າງເມື່ອຍໆແລ້ວບາດນີ້. ໂອ້ ປະມານ 10 ປາຍກວ່າຄົນເນາະ. ໂອ້ໂຫ ປະມານຈັກໂມງຮອດບ້ານເຈົ້າບ່າວບັດນີ້? ໄກບໍ່ແມ່? 15-16 ໂມງ. 15-16 ໂມງພຸ້ນບໍ່? ໂອ້ໂຫ ເນາະ. ໂອ້ ໄດ້ຍ່າງນຳເຂົາເຈົ້າແລ້ວບັດນີ້ເນາະ. ມາ ມາ ມາເດີພີ່ນ້ອງ ມາສົ່ງນາງນຳກັນເດີ. ຜູ້ໃດຢາກໄປນຳກໍມາເດີເນາະ. ຫົນທາງໂຄດໄກ. ຖ້າວ່າຊິເຊົ່າລົດໃຫຍ່ກະ ລົດໃຫຍ່ມັນໄປບໍ່ໄດ້ເນາະ ຫົນທາງຢູ່ໃນແຖວນີ້ນະຍັງໄດ້ຢູ່ເນາະ ເພາະວ່າເຂົ້າໄປເລິກໆຈັກໜ່ອຍນີ້ອາດຊິບໍ່ໄດ້ແລ້ວເນາະ ລົດໃຫຍ່ເນາະ ຄືຄາເລີຍ ຫົນທາງມັນຍາກຫຼາຍເນາະ. ໂອ້ ບໍ່ໄດ້ໄປທ່ຽວສົງການນຳເຂົາເຈົ້າເດີເນາະ. ມື້ນີ້ມາສົ່ງນາງເນາະ ງານແຕ່ງຊົນເຜົ່າບຣູ ຊົນນະບົດລາວເນາະພີ່ນ້ອງ. ຍັງເປັນແບບດັ້ງເດີມເນາະ ຍັງໃຊ້ຊີວິດແບບບ້ານໆນັ້ນແຫຼະເນາະ. ໂອ້ ເບິ່ງແຕ່ບໍ່ ລົດຈັກເລີຍ ປ້າຍ່ອງບໍ່? ໃຊ້ຄັນເດ້ລົດຈັກເອີຍ. ອໍ ສຳລັບຜູ້ໃດທີ່ມີລົດຈັກກະຂີ່ລົດຈັກໄປກ່ອນແລ້ວເນາະ ປະມານສອງສາມຄັນນີ້ແຫຼະເນາະ. ແຕ່ຄືຜູ້ຍິງ ແລ້ວກະຜູ້ເຖົ້າຜູ້ແກ່ ເພິ່ນນະບໍ່ມີລົດເນາະ ຊິໄດ້ຍ່າງໄປເນາະ ເນາະ. ໂອ້ ໂອ້ ໄດ້ຍ່າງນຳເຂົາເຈົ້າແລ້ວບັດນີ້ເນາະ. ໂອ້ ໄດ້ບັນຍາກາດເລີຍ ຄັກແທ້. ກະຊິກະວ່າປະມານ 3 ຊົ່ວໂມງພຸ້ນແຫຼະເນາະ ຈັ່ງຊິຮອດບ້ານ. ນີ້ເນາະພີ່ນ້ອງ ຊົນນະບົດລາວເຮົາເນາະ ຄືປະເທດລາວຢູ່ໃນເຂດຊົນນະບົດເນາະ ກະຍັງໃຊ້ຊີວິດແບບດັ້ງເດີມເນາະ ຍັງໃຊ້ຊີວິດແບບບ້ານໆ ຄືສະໄໝແຕ່ກີ້ເລີຍເນາະ. ນີ້ພີ່ນ້ອງເອີຍເນາະ ໂອ້ ຫົນທາງໄປນີ້ເນາະ ໄຄແນ່ເນາະແຖວນີ້. ບັດຮອດພຸ້ນນະ ຕ້ອງລົງຫ້ວຍບໍ່? ແຊງຈຸຕົມບໍ່? ອໍ ແຖວນີ້ຍັງໄຄແນ່ເນາະ ບັດຊິຮອດບ້ານເພິ່ນນະ ຍັງເຂົ້າປ່າອີກເນາະ ລົງຫ້ວຍພີ່ນ້ອງ. ເຮົາກະໄດ້ຍ່າງເປັນໝູ່ເຈົ້າບ່າວເນາະ ເພິ່ນວ່າໝູ່ເພິ່ນນະ ໃຜກະຂີ່ລົດຈັກເມືອປະເບິດແລ້ວເນາະ ປະໃຫ້ເຈົ້າບ່າວຍ່າງຜູ້ດຽວເນາະ. ເຈົ້າບ່າວເພິ່ນກະບໍ່ກ້າຍ່າງນຳແຫຼະເນາະ. ພຸ້ນ ໝູ່ເພິ່ນນະບໍ່ມີຈັກຄົນເນາະ ເຈົ້າສາວຍ່າງຕາມຫຼັງ. ໂອ້ຍ ທີ່ບໍ່ໄຄນະ ເຮົາບໍ່ໄດ້ເອົານ້ຳມາເນາະ ຢາກນ້ຳແລ້ວ ລົດກະຕິດບໍ່ໄດ້ແລ້ວ ລົດກະຕິດບໍ່ໄດ້ ສູງໄປ. ເຈົ້າບ່າວແຕ່ງຕົວຫຼໍ່ໆ ມື້ນີ້ມັນຍ່າງໄປອີກເນາະ. ໂອ້ຍ ເບິ່ງເນາະ ໄດ້ຍ່າງເປັນໝູ່ເພິ່ນເນາະ. ເພິ່ນວ່າເຫງົາ ຈັກຊິຍ່າງນຳໃຜ ເພິ່ນວ່າ ໝູ່ກະຂີ່ລົດຈັກເມືອປະເບິດແລ້ວ. ພຸ້ນ ເຈົ້າສາວເນາະ ໂອ້ ກຳລັງຍ່າງຕາມຫຼັງພຸ້ນ. ເບິ່ງ ຫົນທາງຄືແບບໄກແຮງອີ່ຫຼີນະພີ່ນ້ອງເນາະ. ນີ້ ບ່າວໄທບ້ານນອກກະໄດ້ຍ່າງນຳພໍ່ເຈົ້າເນາະ ກະເມື່ອຍຫຼາຍເຕີບແລ້ວພີ່ນ້ອງເນາະ. ທີ່ຍ່າງມາເມື່ອກີ້ນີ້ກະປະມານຢູ່ 3 ຫຼັກ 4 ຫຼັກຜ່ານໄປແລ້ວເນາະ ແຕ່ຍັງບໍ່ທັນໄດ້ຮອດໝູ່ບ້ານເຂົາເຈົ້າເດ້ເນາະ ຄືໄກແຮງອີ່ຫຼີເນາະ. ແຕ່ພີ່ນ້ອງກະດີເນາະ ມື້ນີ້ນະ ຖືກບັນຍາກາດດີເນາະ ແດດກະບໍ່ແຮງເນາະ ບັນຍາກາດອອກຊິໜາວໆຈັກໜ່ອຍເນາະ. ຖ້າເກີດວ່າອາກາດຮ້ອນນີ້ ໂອ້ຍ ຂ້ອຍວ່າມີລົດຄົນໜຶ່ງສະຫຼົບເນາະ ຍ່າງໄປນີ້ຄືເມື່ອຍແຮງອີ່ຫຼີເດ້. ຖ້າອາກາດຮ້ອນນີ້ຕາຍເລີຍ. ເອົາເນາະ ເຈົ້າບ່າວກະສະຫຼະໂສດແລ້ວບັດນີ້ເນາະ ໄດ້ເມຍແລ້ວກະບໍ່ໄດ້ໄປຫຼິ້ນຜູ້ສາວແລ້ວບັດນີ້ເນາະ. ເຮັດຫຍັງຢູ່ບ້ານ ເຮັດໄຮ່ບໍ່? ເອີ ມີແຕ່ຖາງປ່າເຮັດໄຮ່ແຫຼະເນາະ. ມີພີ່ນ້ອງຈັກຄົນ? ສະບາຍຢູ່ຊັ້ນນະ ສະບາຍ. ເອີ ມາມື້ນະເມື່ອຍເຕີ ເບີນະມົວ ເບີນະມົວແມ່ນບໍ່? ອໍ ເນາະ ເພິ່ນນະມີພີ່ນ້ອງຢູ່ສາມສີ່ຄົນເນາະ. ເພິ່ນວ່າເອົາເມຍກະພາເມຍເຮັດໄຮ່ເຮັດສວນນີ້ແຫຼະເນາະ ກະຢູ່ໃນເຂດຊົນນະບົດ ຈັກຊິເຮັດຫຍັງເນາະບ່າວເນາະ. ມັນບໍ່ມີແນວເຮັດແຫຼະ ການງານກະບໍ່ມີ ມີແຕ່ວ່າເຂົ້າປ່າເຂົ້າດົງຈັ່ງຊີ້ແຫຼະເນາະ. ເອົາເມຍແລ້ວກະໄດ້. ເຈົ້າບ່າວເມື່ອຍບໍ່ບັດນີ້? ເອົ້າ ເຈົ້າສາວບອກວ່າຍ່າງບໍ່ໄຫວ ໃຫ້ເຈົ້າບ່າວອຸ້ມ ຊິອຸ້ມບໍ່ບັດນີ້? ບໍ່ໄຫວແລ້ວເນາະ. ໂອ້ຍ ພຸ້ນ ເຈົ້າສາວນະຍ່າງຕາມຫຼັງ ເມື່ອຍແລ້ວ. ລະໄກບໍ່? ໂອ້ຍ ຍ່າງມາຫຼາຍໂລອີ່ຫຼີ. ເສັດ ເຈົ້າສາວເຈົ້າບ່າວເມືອປະແລ້ວ ເມືອກ່ອນແລ້ວ. ໂອ້ ເມື່ອຍຫຼາຍເຕີບພີ່ນ້ອງ. ບໍ່ໄຫວແຮງອີ່ຫຼີພີ່ນ້ອງ ຊິຕາຍແລ້ວ ນ້ຳກໍບໍ່ໄດ້ຖືມາເນາະ. ໂອ້ຍ ຕາຍ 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 ບາດນີ້ເນາະ. ຍອມຮັບວ່າເຂົາເຈົ້ານະຍ່າງເກັ່ງອີ່ຫຼີພີ່ນ້ອງ. ໂອ້ຍ ໂຄດໄກເລີຍ. ນີ້ຍັງບໍ່ຮອດໝູ່ບ້ານເດ້ນີ້ ອີກໄກເນາະ. ໄປ ເຈົ້າສາວບອກວ່າຊິຂີ່ຫຼັງໃນບັດນີ້ ຍ່າງບໍ່ໄຫວແລ້ວ. ຄືຕອນນີ້ນະ ເຮົາຂີ່ລົດຈັກໄປກ່ອນພີ່ນ້ອງເນາະ ເພາະວ່າເມື່ອຍແຮງ ຍ່າງບໍ່ໄຫວແລ້ວ. ໂອ້ຍ ເນາະ ໄກແຮງອີ່ຫຼີເນາະ. ໂອ້ ຫົນທາງເນາະ ພຸ້ນໝູ່ບ້ານເຂົາເຈົ້າເນາະ ໃກ້ຊິຮອດແລ້ວພຸ້ນ ຢູ່ລຸ່ມພຸ້ນລະເນາະ. ໂອ້ ເບິ່ງຫົນທາງນີ້ ຍ່າງຈົນຂາລອຍເລີຍພີ່ນ້ອງເນາະ. ໄດ້ຂີ່ລົດຈັກກັບບ່າວໂກ້ຍ ຂີ່ລົດຈັກກັບບ່າວໂກ້ຍໄປກ່ອນເນາະ ຕອນນີ້ເນາະ ໄດ້ຖ້າເຂົາເຈົ້າຢູ່ພີ້ເນາະ. ໂອ້ ເກືອບບໍ່ຮອດງານດອງມື້ນີ້ ເບິ່ງຫົນທາງເນາະ. ໂອ້ຍ ຄືລົດຈັກນີ້ອັດເບຣກບໍ່ຢູ່ ມັນໄຫຼລົງໄປເລີຍ. ໂອ້ຍ ຕາຍ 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 ບັດນີ້ ພຸ້ນ ໝ່ອງນີ້ນະ ຄືລົດຈັກນີ້ແທບຊິລົງບໍ່ໄດ້ເລີຍເນາະ. ຄ່ອຍໆເດີ. ເຮີ້ຍ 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 ເຮີ້ຍ. ໂອ້ຍ ຕາຍແລ້ວຫົນທາງ. ໂອ້ ໄປແລ້ວ. ໂອ້ ໂອ້ຍ ໂອ້ ຫົນທາງຍາກແທ້ເນາະ ເນາະລຸງເນາະ ຍາກເນາະຫົນທາງເນາະ. ເອີ ຍາກແລ້ວກໍທາງບໍ່ດີ. ໂອ້ຍ ຕາຍແລ້ວ. ໂອ້ຍ ຄືນັ່ງຊ້ອນທ້າຍບໍ່ໄດ້ເລີຍເນາະ. ໃຊ່ ຕ້ອງຂັບຜູ້ດຽວເນາະ ລົງໄດ້ນີ້. ແມ່ນລະ. ໂອ້ ຊິໄປໃສ? ໄປງານດອງຄືກັນບໍ່? ງານດອງຢູ່ບ້ານນີ້. ໂອ້ ໄປງານດອງຄືກັນເພິ່ນວ່າ. ໄປນຳຊາວບ່າວຫັ້ນນະ. ໂອ້ ເຈົ້າບ່າວເນາະ. ເອີ ໂອ້ ໃກ້ຊິຮອດແລ້ວບໍ່? ໝູ່ບ້ານເຂົາເຈົ້າໃກ້ຊິຮອດແລ້ວບໍ່? ນີ້ແຫຼະ. ໂອ້ ໃກ້ ຢູ່ລຸ່ມນີ້. ເອີ ຢູ່ລຸ່ມນີ້. ໂອ້ຍ ພີ້ ໝູ່ບ້ານຢູ່ລຸ່ມພຸ້ນພີ່ນ້ອງ. ເອີ ຢູ່ລຸ່ມແຫຼະ. ສະແດງວ່າເຮົາຢູ່ເທິງພູເຂົາສູງນີ້ນີ້ເນາະ. ເອີ ຢູ່ສູງ. ໂອ້ ໂອເຄ ໂອເຄ. ຕາມຫຼັງເຮົານີ້ແຫຼະ. ໂອ້ ເຈົ້າບ່າວຍ່າງຕາມຫຼັງເນາະ. ໂອ້ ໂອ້ຍ ເຂົາຍ່າງຕີນລະ. ໄກອີ່ຫຼີເນາະ. ໂອ້ ໂອ້ ຕາຍ ຕາຍ ຕາຍ. ໄປ ເຮົາໄປງານດອງນຳກັນ ກິນເຫຼົ້າເມົາຢາຢູ່ພຸ້ນນຳກັນເນາະ. ໂອເຄ ບ້ານສວນ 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 ບ້ານສວນ. ໄອ້ຢ້ຽມ ພໍ່ເພິ່ນຈຶ່ງຍ່າງໄປເນາະ. ໂອ້ຍ ລົດຈັກນີ້ແທບຊິໄປບໍ່ໄດ້ເລີຍເນາະ ພູຊັນໆແຮງ. ເຮົາກໍເກືອບລົງກັນ. ເກືອບ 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 ເກືອບບໍ່ຮອດງານດອງມື້ນີ້. ໂອ້ ນີ້ ຕອນນີ້ບ່າວໄທບ້ານນອກເນາະ ກັບບ່າວໂກ້ຍກະໄດ້ເດີນທາງໄປກ່ອນເນາະພີ່ນ້ອງ ຄືຍ່າງບໍ່ໄຫວອີ່ຫຼີເນາະ. ດຽວເຮົາກະຊິໄດ້ຖ້າເຈົ້າບ່າວເຈົ້າສາວຢູ່ໃນບ້ານກ່ອນເນາະ. ໂອ້ ນີ້ຮອດແລ້ວໝູ່ບ້ານເຂົາເຈົ້າເນາະ. ບໍ່ໄດ້ ສະແລດດາວໃນອະໜຶ່ງ ຂະໜາດໃນເຂດ ເຂົາເລື່ອງຫະ ເຕັມຈ້ະ. ໂອ້ ຖ້າເບິດໝ່ອງນີ້ນະ ຖືເບິດເລີຍພີ່ນ້ອງ ບໍ່ມີໝ່ອງຕັກແລ້ວເນາະເພິ່ນວ່າ. ເຕັມແລ້ວພີ່ນ້ອງ. ຂະໜາດເຂດຊົນນະບົດອີ່ຫຼີ ແຖວພູແຖວຜາກໍຍັງບໍ່ມີນ້ຳກິນຄືກັນພີ່ນ້ອງ. ເບິ່ງເອົາ ຖ້າໝ່ອງນີ້ເບິດແມ່ນກະຊິເບິດເລີຍ ບໍ່ມີນ້ຳເລີຍເພິ່ນວ່າ. ຖາມຊື່ກໍບໍ່ບອກຜູ້ສາວເນາະ ຜູ້ສາວອາຍກ້ອງເພິ່ນວ່າ. ໄປ ຫາບໄປ ເອົ້າ ບາດແລ້ວນີ້ຊິໃຫ້ຂ້ອຍແຫຼະກິນ ເຈົ້າຂ້າມໄປ. ແມ່ອາດ ໂອ້ ແມ່ເບິ່ງ ມາຊ່ວຍງານດອງນະ. ອໍ ເພິ່ນ ເມື່ອແລ້ວ. ອາຍເມື່ອລະແບງໄງ. ເອີ ເກະບໍ່? ໂອ້ ຂ້ອຍຢາກເຕັ້ນແລ້ວ ເຕັ້ນໄວ້ກ່ອນພີ່ນ້ອງ. ອາຍເມື່ອເພງແກ. ໂອ້ ຄືງານດອງມື້ນີ້ນະ ເປັນອ້າຍເພິ່ນໄດ້ເປັນຄົນເອົາເມຍນະພີ່ນ້ອງເນາະ. ໂອ້ ມາພີ່ນ້ອງ ດຽວເຮົານະເຂົ້າໝູ່ບ້ານນຳກັນເດີເນາະ. ມາຮອດແລ້ວຕອນນີ້ເນາະ. ໂອ້ ຫົນທາງທີ່ໂຄດສຸດຍອດເລີຍ. ນີ້ໝູ່ບ້ານເພິ່ນເນາະ ມາຮອດແລ້ວ. ຄືຢູ່ໃນນີ້ນະ ບໍ່ມີສັນຍານ ບໍ່ມີໄຟຟ້າເນາະ ຄືຂາດການຕິດຕໍ່ໄດ້ເລີຍເນາະ ຕົງນີ້ ຢູ່ບ້ານນີ້ເນາະ. ມາຮອດແລ້ວເນາະ ໝູ່ບ້ານສະໜອຍ ເມືອງເຊໂປນ ແຂວງສະຫວັນນະເຂດເນາະ. ມາປຸບກະເພິ່ນກະຊິຫຼິ້ນນ້ຳເຕົ້າປູປາເນາະ ແລ້ວກະມີຮ້ານຂາຍເບຍ ຂາຍຂະໜົມຢູ່ເດີເນາະ. ໂອ້ຍ ເພິ່ນກະໜ້າຊິມາຕັ້ງແຕ່ແຄມທາງພຸ້ນແຫຼະ. ເຈົ້າບ່າວຫາກໍມາຮອດເນາະບັດນີ້ ເມື່ອຍຫຼາຍເຕີບເນາະ. ໂອ້ຍ ພຸ້ນ ຍ່າງມາບັກໃກ້ໆເນາະ. ໂອ້ ພີ້ ທີມງານເຂົາເຈົ້າຍັງມາຢູ່ຕາມຫຼັງເນາະ. ຕອນນີ້ບ່າວໄທບ້ານນອກກະຊິພາພີ່ນ້ອງໄປເບິ່ງເຂົາເຈົ້າເຮັດຢູ່ຄົວກິນເນາະ ມື້ນີ້ເນາະ. ນີ້ກຳລັງແຕ່ງຢູ່ຄົວກິນພໍດີເລີຍ. ໂອ້ຍ ໂດນຍ້ອນປາລະກະມັນຮູ້ ຮູ້ບໍ່? ອໍ ຄືເພິ່ນຈະໃຫ້ອັນ ຂາງົວເນາະ ຂາໜຶ່ງເນາະ ເພິ່ນຈະມອບໃຫ້ທາງຄົນທີ່ມາສົ່ງນາງໃນມື້ນີ້ເນາະ. ນີ້ ແປກໃຈບໍ່ພີ່ນ້ອງ? ເນາະ. ຢູ່ໃນນີ້ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເນາະ ແຕ່ເຂົາເຈົ້າເປີດຕູ້ໄດ້ເນາະ. ດຽວບ່າວໄທບ້ານນອກພາໄປເບິ່ງເນາະ. ນີ້ ທີ່ເຂົາເຈົ້ານະເປີດຕູ້ໄດ້ ເປີດລຳໂພງໄດ້ເນາະ. ນີ້ ເຫັນບໍ່? ເພິ່ນຈະໃຊ້ຈັກຈັ່ງຊີ້ແຫຼະເນາະ. ໂອ້ ເປີດໄດ້ໝົດມື້ເລີຍ ສຸດຍອດພີ່ນ້ອງ. ໂອ້ ບັນຍາກາດຢູ່ໃນເຂດຊົນນະບົດພີ່ນ້ອງ ກະມ່ວນອີກແບບໜຶ່ງເນາະ ແບບບ້ານໆ ພີ່ນ້ອງເນາະ. ໂອ້ ສຸດຍອດຫຼາຍເນາະ ນີ້ເນາະ ນີ້. ເບິ່ງ ບ່າວກຸ້ຍກຳລັງເຮັດກິນຢູ່ເນາະ ຊ່ອຍເຂົາເຈົ້າ ເຮັດແຊບໆ ເດີບ່າວກຸ້ຍ. ໄດ້ ໄດ້ ໄດ້. ເບິ່ງເນາະພີ່ນ້ອງ ບັນຍາກາດໝູ່ບ້ານເພິ່ນເນາະ ໃນມື້ນີ້ເນາະ ມີງານດອງເນາະ. ໂອ້ ພີ່ນ້ອງ ບ້ານນີ້ເນາະ ບັນຍາກາດດີເນາະພີ່ນ້ອງ. ໃນນີ້ນະ ມີຫ້າ ຫົກ ເຈັດຫຼັງຄາເຮືອນເນາະ ຢູ່ໃນນີ້. ໂອ້ ສຸດຍອດ ບັນຍາກາດແບບບ້ານໆ ເນາະ ຢູ່ໃນເຂດຊົນນະບົດລາວເນາະ ເຮັດໃຫ້ທຸກຄົນເນາະ ຢູ່ຝັ່ງໄທເນາະ ຫຼືວ່າພາກອີສານ ຄິດຮອດເມື່ອ 50 ປີ 60 ປີທີ່ແລ້ວເນາະ ບັນຍາກາດເນາະ ເດີມໆ ແບບນີ້ເນາະ. ແຕ່ຢູ່ໃນລາວນະ ຍັງເປັນເດີມໆ ອີ່ຫຼີເດ້ພີ່ນ້ອງເນາະ. ໂອ້ ໂຕ ພຸ້ນ ເພິ່ນຈັດງານດອງແມ່ນພຸ້ນ ຢູ່ລຸ່ມພຸ້ນເນາະ. ເຫັນບໍ່ພີ່ນ້ອງ ໄດ້ຍິນສຽງຈັກຕຶງໆໆໆໆ ຮະ. ໂອ້ຍ ບ່າວກຸ້ຍໄດ້ໂຊກດີແລ້ວເນາະ. ໂຊກດີຫຍັງ ຍັງບໍ່ໄດ້ເຮັດຫຍັງ. ເອົາ ມັດເບິ່ງດູ ມັດເບິ່ງດູ. ເບິ່ງເຮັດ ໂອ້ຍ ຜູ້ສາວຜູກແຂນໃຫ້ແລ້ວ ໂອ້ຍ. ເອີຍ ບໍ່ຜູກໃຫ້ເຮົາແດ່ບໍ່? ຜູກກັນແຫຼະເນາະ. ຜູກໃຫ້ເຈົ້າບັດນີ້ ມາ ມາ ມາຊິຈັບ. ໂອ້ ເພິ່ນເຮັດເພຍເອົາເນາະ. ທັກທາຍພີ່ນ້ອງ ບັນຍາກາດທ່ຽງເນາະ ຫິວເຂົ້າພໍດີເລີຍ. ໂອ້ຍ ເພິ່ນກຳລັງແບ່ງຂອງກິນເນາະ ເອົາໄປເສີບໃຫ້ຍາດຕິພີ່ນ້ອງທີ່ມາຊົງນາງໃນມື້ນີ້ເນາະ. ເບິ່ງ ໂອ້ ຕອນນີ້ນະ ຜູ້ສາວພາໄປເອົາໝາກມ່ວງເນາະ ມາຕຳສູ່ກິນ. ໄປເລີຍ ເຮັດເລີຍ. ຜູ້ສາວຊິຕຳໝາກມ່ວງສູ່ກິນເດີ ຜູ້ສາວຄົນງາມ. ໃຜຊິບັງ ບັງໂລດ. ຂີ້ຮ້າຍອະ. ໂອ້ຍ ຂີ້ຮ້າຍໝ່ອງໃດ ງາມເບິດຊຸໝ່ອງ. ງາມແລະບໍ່ງາມ. ເອີຍ ຍັງບໍ່ຈັກຊື່ເດ້. ນ້ອງຊື່ຫຍັງເກາະ? ຊື່ເບ. ຊື່ເບເນາະ. ຈັກປີເກາະເບ? 18. 18 ປີນີ້ເນາະ. ແມ່ນບໍ່? 18. ນ້ອງສາວເຈົ້າຜູ້ໜຶ່ງຊື່ແນວໃດເກາະ? ຊາຍນະ. ຊື່ຈັກປີຜູ້ນັ້ນນະ? ບໍ່ຈັກບໍ່? ເນາະ. ຂ້ອຍໄປບ້ານເຈົ້າເທື່ອໜຶ່ງ ບໍ່ເຫັນເຈົ້າເທື່ອນັ້ນ ເຈົ້າໄປໃສເກາະ? ໄປບ້ານກະແຕ ໄປເອົາຫຼານບໍ່? ໂອ້ ນີ້ເພິ່ນຊິເອົາໝາກມ່ວງສູ່ກິນເດີພີ່ນ້ອງ ແຊບໆ ເນາະ ກັບຜູ້ສາວບ້ານປ່າເນາະ. ແມ່ນດອກມືໄໝ ດອກມືອັນໃດ? ເທືອງ. ອໍ ສາວເທືອງ ແລ້ວກະສາວເບເນາະ. ໂອ້ ຜູ້ສາວສອງຄົນ ຜູ້ສາວຫຼາຍເນາະບ້ານນີ້ ແຕ່ເຂົາເຈົ້າໄປດອງໝົດແລ້ວເນາະ ສາວເບເນາະ. ແຕ່ສາວເບລາວວ່າບໍ່ມີຜູ້ບ່າວພາໄປເນາະ ກໍເລີຍຢູ່ເຮືອນ. ເບິ່ງ ລາວກຳລັງຊິເອົາໝາກມ່ວງສູ່ກິນນີ້ເນາະ. ໂອ້ ໂອ້ ໄປເທື່ອນັ້ນບໍ່ເຫັນລາວເນາະ ມາມື້ນີ້ໄດ້ພໍລາວ. ບໍ່ໄດ້ພໍອ້າຍສະໄໝເຫິງເນາະ. ໂອ້ ສະບາຍດີ. ສະບາຍດີ. ໂອ້ ດຽວຊິພາພີ່ນ້ອງໄປເບິ່ງ ຈ້າ ຈ້າ ໄປເບິ່ງຮ້ານຄ້າເນາະ. ອໍ ນີ້ຄືຮ້ານຄ້າຢູ່ໃນເຂດຊົນນະບົດເດີ. ເອີຍ ໝາຊິກັດ. ແວະມາຊື້ຂະໜົມເນາະ ຊິແຈກເດັກນ້ອຍ. ນີ້ຄືຮ້ານຄ້າຢູ່ໃນເຂດຊົນນະບົດເນາະພີ່ນ້ອງ. ໂອ້ຍເນາະ ເນາະ ຖ້າຜູ້ໃດມາທ່ຽວມາຫຍັງແຖວນີ້ກະແວະມາຊື້ໄດ້ເນາະ. ຈະມີແປ້ງ ສີຟັນ ແລ້ວກະໝາກເຜັດ ເກືອ ແປ້ງນົວ ກະມີຫຼາຍຢ່າງຢູ່ໃດ໋ເພິ່ນຂາຍເນາະ. ເປີດຮ້ານຈັກປີແລ້ວອ້າຍ? ເປີດຮ້ານຈັກປີ ເຊັກໝໍ້ເຈົ້າ? ໝູກະໝໍ້. ໂອ້ ຫາກະເປີດປີໜຶ່ງແລ້ວເນາະ. ອ້າວ ນັບຈັ່ງໃດ? ຮະ? ໄປຈິດຕະກວດບໍ່? ເອີ ແມ່ນໆໆ ໄປຈິດຕະເກໄນ. ອາເຢີມ ໄປຈິດຕະເກ. ເອີ ໄປຈິດຕະເກ. ອ້າວ ເອົາ 40 ເລີຍ. 60. ດຽວຊິຫາແຈກເດັກນ້ອຍກ່ອນເນາະ. ບັນຍາກາດໝູ່ບ້ານປະລື່ນເນາະ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ນີ້ ບ່າວໄທບ້ານນອກນະ ບໍ່ໄດ້ຫຼິ້ນສົງການ ບໍ່ໄດ້ຫຍັງເນາະ ມາທ່ຽວຢູ່ໃນເຂດຊົນນະບົດຄືເກົ່າເນາະ. ອັນນີ້ຄືເປັນຮ້ານຄ້າເດີ ຢູ່ໃນເຂດຊົນນະບົດ ຖ້າຜູ້ໃດຢາກຊື້ກະມາຊື້ໄດ້ເນາະ. ມີຫຼາຍຢ່າງຢູ່ເພິ່ນຂາຍເນາະ ກະໄດ້ມາຊື້ຂະໜົມເນາະນີ້ ແລ້ວກະຊິໄປແຈກເດັກນ້ອຍເນາະ ຢູ່ໃນນີ້ເນາະ ຄົນລະຖົງ ຄົນລະຖົງ ພີ່ນ້ອງເນາະ. ເບິ່ງພີ່ນ້ອງເນາະ ບ່າວໄທບ້ານນອກກະໄດ້ແຈກຂະໜົມໃຫ້ເດັກນ້ອຍຢູ່ໃນເຂດຊົນນະບົດເນາະ ເພິ່ນກະດີໃຈຫຼາຍທີ່ໄດ້ກິນຂະໜົມພີ່ນ້ອງເນາະ. ຄືບ່າວໄທບ້ານນອກມາແຖວນີ້ນະ ຈະຊື້ຂະໜົມເລັກໆນ້ອຍໆນີ້ແຫຼະເນາະ ເພາະວ່າໄທບ້ານນອກກະບໍ່ມີຄືກັນເນາະ ໄດ້ຊື້ໃຫ້ເພິ່ນພໍໄດ້ກິນຄົນລະຖົງເນາະພີ່ນ້ອງ. ບໍ່ແມ່ນ ດຽວຊິແວະກິນໝາກມ່ວງເນາະ ຢູ່ເຮືອນຂອງອ້າຍສະໄໝເນາະ ແລ້ວກະນ້ອງສາວເພິ່ນເນາະ. ດຽວເຈີກັນໃໝ່ເດີ. ເອີຍ ບໍ່ຢາກເບິ່ງເຮົາເລີຍບໍ່? ບາຍບາຍ ສອງຄົນເດີ ດຽວມື້ໜ້າພໍ້ກັນໃໝ່.